ທ້າຍກໍໄດ້ຈົນໄດ້. ສັກລີຢູ່ຮູ ລົງຍາມແລງ ຊ່ວງກ່ຽວເຂົ້າ. ຕອນນີ້ກຳລັງເອົາປາດຸກປາຄໍເນາະ ມັນລົງ. ໂອ້ ເອະ ຫຼຸດ ມັນຫຼຸດ ໃຫຍ່ຫຼືບໍ່? ນີ້ ນີ້ ມາລຽນເປັນແຖວ ເປັນແຖວງາມເລີຍເນາະ. ນີ້ ຕອນນີ້ກໍແລ້ວແລ້ວເນາະ ໄຮ່. ຄັບ ສະບາຍດີເນາະທ່ານຜູ້ຊົມ, ມື້ນີ້ຊິພາທຸກຄົນມາເບິ່ງເຄື່ອງຕັດເຂົ້າ ຫຼືວ່າລົດຕັດເຂົ້ານັ້ນເອງ. ເຊິ່ງວ່າຕອນນີ້ເຮົາກະໄດ້ມາຕັດເຂົ້າຢູ່ທົ່ງນານີ້ເນາະ, ນາໃຫຍ່ເຕີບ, ເຂົ້າກະຈະປະມານນີ້ເນາະ, ລຽນງາມໆຈົນສຸດເລີຍເຂົ້າພຸ້ນ. ດຽວເຮົາຊິຖ່າຍບັນຍາກາດໃຫ້ເບິ່ງເນາະ ວ່າມັນຊິເປັນແນວໃດ. ເຂົ້ານີ້ກໍງາມ ລຽນເປັນແຖວເລີຍເນາະ, ເອົາຄວາມສະບາຍມາໃຫ້ເນາະ, ບໍ່ຍ່າງກ່ຽວເອງ ມີແຕ່ຮຸບມັນມັດເລີຍ. ສະບາຍດີທ່ານຜູ້ຊົມ, ຕອນນີ້ກໍໄຮ່ທີສອງແລ້ວເນາະ, ບໍ່ແມ່ນ ທົ່ງທີສອງເນາະ. ນີ້ກໍຄືຂອງນ້າບ່າວເລີ ນ້າບ່າວຕັດນາ ມີທົ່ງໃຫຍ່ໆ. ອໍ ໂທ້ ຫາກໍໄດ້ສອງສາມໄຮ່ ສີ່ໄຮ່ແລ້ວເນາະ. ຖືວ່າເຂົ້າເປັນຢູ່ເນາະ ເຂົ້າຫວານ. ໂທ້ ແລ້ວເນາະ ຄົນຕັດ ຖືວ່າງາມຢູ່ ງາມຢູ່ນີ້ ງາມກວ່າເຂົ້າອັນເຕ້ຍ. ຕັດໄປລຽນ ລຽນໄປແລ້ວ ທົ່ງນາບ້ານເຕີເນາະ. ຖືວ່າທົ່ງອັນນີ້ໃຫຍ່ມາກ ເພື່ອຊິຮອດ. ນີ້ ເຂົ້າຕັດຈະລຽງປະມານນີ້, ຖ້າເຂົ້າສູງປະມານນີ້, ເຂົ້າຕ່ຳກະປະມານນີ້ຄືກັນເນາະ. ທົ່ງທີສອງ ທົ່ງທີສອງ ໄຮ່ນາບັກໃຫຍ່ໆໜຶ່ງ ຕັດຢູ່ເທິງ. ເຄື່ອງຕັດເຂົ້າ ລົດຕັດເຂົ້າ ສະບາຍທັນໃຈຊາວນາເນາະ. ແລ້ວໄຮ່ນີ້ ແລ້ວກະໄຮ່ນີ້ໃຫຍ່ເຕີບ ອັນນີ້ກະໃຫຍ່ເຕີບເນາະທຸກຄົນ. ນີ້ກໍຈະແມ່ນເຄື່ອງກ່ຽວເຂົ້າເນາະ, ລົດກ່ຽວເຂົ້າຍາວໄປຈົນສຸດພຸ້ນເນາະ, ແລ້ວກໍໄຮ່ພຸ້ນເນາະ, ໄຮ່ພຸ້ນ ໄຮ່ພຸ້ນ. ໂອ້ ກໍຫຼາຍເນາະ, ຄຸນນະພາບກໍດີ ລວດເລັວໄວທັນໃຈຊາວນາເນາະທຸກຄົນ. ວ່າໃຜທີ່ມີຄົນໜຶ່ງຄົນສອງຄົນ ສອງຜົວເມຍ ຫຼືວ່າໃດ ແຮງບໍ່ເຖິງບໍ່ມີຄືແຕ່ເກົ່າ ຈ້າງເນາະທຸກຄົນ. ສ່ວນຫຼາຍດຽວນີ້ມັນບໍ່ຍັງມີຄົນເນາະທຸກຄົນ, ແລ້ວກະເຂົາກະຈ້າງເອົາລົດເນາະທຸກຄົນ. ນີ້ກະມາຊ່ອຍນານ້າບ່າວ, ນ້າບ່າວລາວກະເຮັດຄົນດຽວເນາະທຸກຄົນ. ພຸ້ນ ພຸ້ນເນາະ. ແລ້ວກໍພຸ້ນ ພຸ້ນ. ດຽວເຮົາຊິໄປກ່ອນເນາະ, ດຽວຊິຖ່າຍໃຫ້ເບິ່ງບັນຍາກາດວ່າຊິເປັນແນວໃດ. ນີ້ເນາະ ໄຮ່ນີ້ເຮົາກໍໄດ້ຕັດຮຽບຮ້ອຍແລ້ວເນາະ, ງາມແຖວແຖວ. ນີ້ຈະແມ່ນເຂົ້າເຕ້ຍ ແລ້ວເຂົ້າບາງ, ເຂົ້າບໍ່ຢາກເປັນເນາະ, ກໍເລີຍໄດ້ປະມານສ່ຳນີ້. ຖ້າເຂົ້າເປັນນີ້ ໂອ້ ໄດ້ຫຼາຍຂະໜາດ, ລຽນ ລຽນໄປທາງພຸ້ນເລີຍເນາະ. ຄຸນນະພາບດີເນາະທຸກຄົນ, ແຕ່ສາຍພານມັນຢາກເປືອງລົດອັນນີ້ ເພາະວ່າເຮົາເຮັດບໍ່ໄດ້ພັກຜ່ອນເນາະ, ກິນເຂົ້າພັກ 10 ນາທີ ຕ້ອງໄດ້ໄປຕໍ່ເນາະ. ພຸ້ນ ແຖວພຸ້ນເນາະ, ງາມໆ ລວດເລັວທັນໃຈຊາວນາເນາະທຸກຄົນ. ນີ້ ມື້ນີ້ເຮົາຕັດກັນແລ້ວເລີຍເນາະທຸກຄົນ, ມັນບໍ່ໄດ້ຍາກ ແລ້ວກໍປະຢັດງົບນຳເນາະ. ສຳລັບໃຜ ຄົນໃຜທີ່ຈ້າງກໍປະຢັດງົບນຳເນາະທຸກຄົນ. ກໍລຽນ ລຽນໄປທາງ ງາມໆເລີຍເນາະທຸກຄົນ. ຕອນກຸມັນແຫ້ງກໍສະບາຍ. ໂກ້ໄປເລີຍ ແລ້ວກໍມັດເລີຍເນາະ. ງາມ ຍາວ ໄຮ່ສຸດ ແລະ ເປັນແຖວ ເປັນແຖວນະທຸກຄົນ. ດຽວຊິຖ່າຍເບິ່ງຕອນເຂົາກ່ຽວເນາະ. ຕອນນີ້ເຮົາກະໃກ້ຊິແລ້ວແລ້ວເນາະ ຕັດເຂົ້າ ຕັດເຂົ້າກະຊິແລ້ວແລ້ວ ຍັງໄຮ່ບຶງ ຍັງໄຮ່ສຸດທ້າຍ ໄຮ່ທີສອງ ບໍ່ແມ່ນສຸດທ້າຍແລ້ວ ຕົວເພິ່ນເນາະ. ພໍດີມາກ່ຽວເຂົ້າ ເປັນລ່ອງໃຫ້ລົດໄປ ພໍດີເຫັນປາເນາະ ມັນລົງພູເສັດເລີຍ ນີ້ເນາະ. ເດ້ຫົວມັນ ປະມານນີ້ແຫຼະ ປາຄໍ ປາຄໍມັນລົງພູ ຕອນນ້ຳຍັງ ນ້ຳບໍ່ຍັງແລ້ວມັນລົງໄປ. ດຽວຊິມາຂຸດເບິ່ງເນາະ ຊິເປັນແນວໃດ. ເຊັດ ນີ້ສຽມຫັກ ສຽມຫັກແລ້ວ. ຊິຂຸດໄດ້ບໍ່? ລຸ້ນໆ ປາຄໍ ໃຫຍ່ຫຼືບໍ່ໃຫຍ່? ຕອນນີ້ກຳລັງຂຸດເອົາປາຄໍເນາະ ມັນລົງພູແລ້ວ ຄອຍລົງຍາມແລງ. ຕອນນີ້ກຳລັງເອົາປາດຸກປາຄໍເນາະ ມັນລົງ ໂອ້ ເອີ ລຸ້ນມາໂລດ ໃຫຍ່ຫຼືບໍ່? ນີ້ ນີ້ ກໍຖືວ່າຕົວໃຫຍ່ພໍສົມຄວນ. ກ່ຽວແລ້ວລົງມາ ໄດ້ໃຫຍ່ເຕີບ ໃຫຍ່ເຕີບ. ໂອ້ຍ ປີໜ້າມັນບົກ ຈົນໄດ້ເປັນຄຸເລີຍແຈ້ອັນນີ້ ແຈ້ອັນນີ້ຫຼາຍໆ ປີແມ່ຢູ່ບໍ່ກ່ຽວຊອຍ ສຽມກະຫັກ. ສຸດທ້າຍກໍໄດ້ຈົນໄດ້ ຕັກລີຢູ່ຮູ ລົງຍາມແລງ ຊ່ວງກ່ຽວເຂົ້າ. ພໍດີໄດ້ປີ້ງກິນຕອນເພນເນາະ. ຕົວນັ້ນຈະແມ່ນກະປູ ກະປູຕົວນີ້. ແລ້ວແລ້ວ ແລ້ວແລ້ວ. ຕອນນີ້ກຳລັງຊິແລ້ວແລ້ວ ຍັງເຫຼືອໄຮ່ສຸດທ້າຍໄຮ່ນັ້ນ. ນີ້ກໍເບິ່ງລົດມາເນາະ ວ່າຊິງາມສ່ຳໃດ. ເບິ່ງກັນວ່າມັນຊິລຽນງາມສ່ຳໃດ ແຕ່ເບິ່ງຈາກແຕ່ລະກ້ອງກໍງາມ. ເຂົ້າບາງ ເຂົ້ານານີ້ ໂອ້ ໂຄດງາມ. ວດເລັວໄວທັນໃຈຊາວນາແນ່ນອນ. ບໍ່ເກີນມື້ໜຶ່ງສອງມື້ເນາະ ດຽວກໍແລ້ວ. ຈະປະມານລຽນເປັນແຖວ ເປັນແຖວງາມເລີຍເນາະ. ນີ້ ຕອນນີ້ກໍແລ້ວແລ້ວເນາະ ໄຮ່ຕອນນັ້ນເຮົາບໍ່ໄດ້ກ່ຽວ ເພາະວ່າມັນມີນ້ຳເດ້ ຢ້ານມັນຈຸດິນ. ຕໍ່ກໍພໍດີ ພໍດີເນາະ. ເຂົ້າງາມໄວ ມື້ອື່ນກໍໄດ້ມັດບາດນີ້. ຫວັງວ່າມັນຊິໄດ້ບໍ່? ໄດ້ແລ້ວເນາະ. ປາຄໍ່ ມາເບິ່ງ ມາເບິ່ງ ຊິໄດ້ສ່ຳໃດ. ບໍ່ໄດ້ສະດົນລະ ຮຽບຮ້ອຍໂຕໜຶ່ງ. ດຽວໆ ສະວິງຊ້ອນແລ້ວນະ. ກຳລັງກັ້ນເນາະ. ສະມາແລ້ວກໍຕຳໃສ່ພໍດີເລີຍ. ປາກໍຢູ່ຈຶກແລ້ວແຫຼະ. ເບິ່ງ ມາເບິ່ງ. ຊິໄດ້ຫຼືບໍ່ໄດ້ ມາລຸ້ນ ມາລຸ້ນ. ຊິໄດ້ບໍ່ນໍ? ນ້ຳຢູ່ເທິງພຸ້ນ ໄຫຼລົງມາຢ່າງດຽວ. ເບິ່ງ ມາລຸ້ນ ມາລຸ້ນ. ເອີ ມາລຸ້ນ ມາລຸ້ນວ່າຊິໄດ້ຫຼາຍຫຼືບໍ່. ຮຽບຮ້ອຍ. ປຶບ ຮຽບຮ້ອຍ. ໂອ້ ຖືວ່າຫຼາຍເຕີບ. ໄປແລ້ວ ໄປແລ້ວ ບໍ່ລອດ. ປາຢູ່ພຸ້ນກໍມີ. ໂດດແລ້ວ. ປາຊິວຫຼາຍຂະໜາດ ປາຊິວ. ເຮົາກໍຊິຂໍຈົບຄລິບໄປພຽງເທົ່ານີ້ເນາະ ເພາະວ່າເຮົາກ່ຽວແລ້ວເນາະ. ລົດໄຖທາງຫຼັງກໍຊິຕຽມຂຶ້ນແລ້ວເນາະ.